ຄຳຢືນຢັນວ່າສິ່ງທີ່ຕຸຄຳເວົ້ານີ້ເປັນເລື່ອງຈິງ ພີ່ນ້ອງ ມີຂໍ້ມູນອີ່ຫຼີເນາະ ພຽງແຕ່ວ່າມັນເອີ່ຍຊື່ບໍ່ໄດ້. ມັນຍັງມີອີ່ຫຍັງບາງຢ່າງເນາະ ທີ່ບໍ່ເອີ່ຍຊື່ ບໍ່ເນຍ ແຄ່ບອກວ່າເພິ່ນນະໄດ້ຮ່ວມງານ ຫຼືວ່າເຮັດງານຢູ່ກັບຢູທູບເບີສາຍບຸນເນາະ. ສ່ຳນີ້ພໍພີ່ນ້ອງເອີຍເນາະ ຖືວ່າຕຸຄຳເວົ້າຊັດເຈນສ່ຳນີ້ພໍ ແລ້ວກະ FC ກໍໄປຄິດເອົາເອງເນາະ. ແຕ່ວ່າຕຸຄຳເວົ້າທຸກຄລິບທີ່ຜ່ານມານະ ພວກເພິ່ນນະຮູ້ກັນຢູ່ແລ້ວເນາະ ແຕ່ລະຄົນ FC ຫຼືໃຜກໍແລ້ວແຕ່ທີ່ຮູ້ເລື່ອງລາວນີ້ນະ ຮູ້ຢູ່ແລ້ວ ພຽງແຕ່ວ່າຕຸຄຳເວົ້າບໍ່ຊັດເຈນແລ້ວ ຈະເອົາຄຳທີ່ຕຸຄຳເວົ້າບໍ່ຊັດເຈນນີ້ມາກົບເກື່ອນເລື່ອງນັ້ນໃຫ້ມັນຈົບໄປແຫຼະ ໃຫ້ຕຸຄຳນີ້ກາຍເປັນຄົນຜິດ ແລ້ວກໍວ່າຕຸຄຳນີ້ສ້າງເລື່ອງແຕ່ງເລື່ອງອີ່ຫຍັງປະມານນີ້ ພີ່ນ້ອງເອີຍເນາະ. ສິ່ງທີ່ຕຸຄຳໄດ້ຄິດຫັ້ນນະ ພີ່ນ້ອງເອີຍເນາະ ແຕ່ກໍເອົາ ບໍ່ເປັນຫຍັງ ຄວາມຈິງຄືຄວາມຈິງເນາະ. ຕຸຄຳກໍໄດ້ເວົ້າຄວາມ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງ. ແປັບໜຶ່ງພີ່ນ້ອງ ແບັດໃຫຍ່ເບິດ ແບັດໃໝ່ໃຫຍ່ເບິດ. FC ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ກໍເຂົ້າສູ່ເລື່ອງລາວທີ່ກຳລັງເປັນກະແສ ຫຼື ດຣາມາຢູ່ຕອນນີ້ ພີ່ນ້ອງເອີຍເນາະ. ຫຼາຍໆຄົນ ຫຼືວ່າ FC ເນາະ ຂອງທາງຊ່ອງອື່ນ ຫຼືວ່າທີມງານໃດກໍໄດ້ເຂົ້າມາຄອມເມັນເນາະ ວ່າຕູ້ຄຳເນີ້ຍສ້າງເລື່ອງບໍ່ ແຕ່ງເລື່ອງບໍ່ເນາະ ເວົ້າລອຍໆບໍ່ ອີ່ຫຍັງປະມານນີ້ເນາະ ພີ່ນ້ອງເນາະ. ເອົາ ຕູ້ຄຳກໍຈະຂໍເວົ້າໃນຄລິບນີ້ເປັນຄລິບສຸດທ້າຍເນາະ ຈະບໍ່ເວົ້າ ຈະບໍ່ເອີ່ຍອີກ ພີ່ນ້ອງເອີຍເນາະ. ຈະຂໍຈົບພຽງເທົ່ານີ້ ພີ່ນ້ອງເອີຍເນາະ. ແຕ່ກ່ອນອື່ນເນາະ ຕູ້ຄຳຂໍຢືນຢັນ ແລະ ສາບານດ້ວຍກຽດສັກສີຂອງລູກຜູ້ຊາຍ ແລະ ຄອບຄົວຂອງລູກຜູ້ຊາຍ ຄອບຄົວຂອງຕູ້ຄຳເອງເນາະ ວ່າເລື່ອງທີ່ຕູ້ຄຳໄດ້ເວົ້າໄປນີ້ ມັນເປັນເລື່ອງຈິງ ແລະ ມີຂໍ້ມູນອີ່ຫຼີ ພີ່ນ້ອງເອີຍເນາະ. ພຽງແຕ່ວ່າຕູ້ຄຳເນີ້ຍເອົາມາເວົ້າບໍ່ໃຫ້ມັນຊັດເຈນ ເວົ້າຄ້າງໆຄາໆ ຫຼາຍຄົນທີ່ເປັນຢູທູບເນາະ ເບີສາຍບຸນເນີ້ຍ ກະໄດ້ຄິດຫຼາຍເນາະ ກະໄດ້ບໍ່ສະບາຍອົກສະບາຍໃຈ ເພິ່ນວ່າເນາະ ວ່າຈັ່ງຊີ້ ພີ່ນ້ອງເອີຍ. ແລະ FC ທີ່ຄອມເມັນມາກະມີຖືກມີຜິດ ມີບໍ່ເຂົ້າໃຈ ບາງຄົນກະຄອມເມັນເຂົ້າມາບອກມາສອນນຳແດ່ເນາະ. ອັນນີ້ກະຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເຕືອນສະຕິເນາະ ແລະ ບອກສອນໃນສິ່ງທີ່ທຳລົງໄປ ທີ່ສື່ອອກມາຫັ້ນເນາະ. ແຕ່ວ່າເລື່ອງລາວນະ ມັນເປັນຄວາມຈິງ ພີ່ນ້ອງເອີຍເນາະ ເປັນຄວາມຈິງ ເປັນຄວາມຈິງ ແລະ ມີຂໍ້ມູນອີ່ຫຼີ. ພຽງແຕ່ວ່າຕູ້ຄຳເວົ້າໃຫ້ສັບສົນ ເວົ້າກັບໄປກັບມາ ເວົ້າບໍ່ຕົງເນາະ. ເອົາ ຕູ້ຄຳກໍຈະຂໍເວົ້າຄລິບນີ້ໃຫ້ຊັດເຈນເນາະ ແລະ ໃຫ້ກະຈ່າງຈະກັນໄປເລີຍເນາະ ແລະ ຈະເປັນຄລິບສຸດທ້າຍ ພີ່ນ້ອງເອີຍ ເນາະ. ຄືຜູ້ທີ່ເຮັດຫັ້ນ ພີ່ນ້ອງເອີຍເນາະ ຜູ້ທີ່ເຮັດຫັ້ນນະ ຜູ້ທີ່ເຮັດນ້ອງຜູ້ນັ້ນນະ ທີ່ໄດ້ເປັນກະແສທີ່ຕູ້ຄຳໄດ້ວ່າເຮັດນ້ອງເພິ່ນທ້ອງຫັ້ນເນາະ ເພິ່ນໄດ້ຢູ່ຮ່ວມງານກັບທີມງານຢູທູບເບີສາຍບຸນເນາະ ເພິ່ນໄດ້ຢູ່ກັບທີມງານຢູທູບເບີສາຍບຸນຫັ້ນເນາະ ແຕ່ວ່າບໍ່ແມ່ນຄົນບ້ານໂຄກໃຫຍ່ເນາະພີ່ນ້ອງ ແຕ່ວ່າເພິ່ນເປັນທີມງານຢູທູບເບີສາຍບຸນບ້ານເຮົາ ບ້ານໂຄກໃຫຍ່ເນາະພີ່ນ້ອງເນາະ. ຕູ້ຄຳກະຈະຂໍເວົ້າສ່ຳນີ້ ໃຫ້ຊັດເຈນສ່ຳນີ້ເນາະພີ່ນ້ອງເນາະ. ແຕ່ວ່າຕູ້ຄຳຂໍຢືນຢັນເດີເນາະ ວ່າສິ່ງທີ່ຕູ້ຄຳເວົ້າມາທັງໝົດແຕ່ຕົ້ນແຕ່ຕໍເນີ້ຍ ເປັນເລື່ອງຈິງເນາະ. ຕູ້ຄຳ ບໍ່ໄດ້ແຕ່ງເລື່ອງ ບໍ່ໄດ້ສ້າງເລື່ອງ ບໍ່ໄດ້ຫິວແສງອີ່ຫຍັງທັງນັ້ນເນາະ. ພຽງແຄ່ຕອນນັ້ນເອັນດູເຂົາ ອີບາບເຂົາ ດູໂຕນເຂົາເນາະ. ແຕ່ມາຄິດດູໄຕ່ຕອງອີກທີແລ້ວ ມັນອາດຈະເປັນເລື່ອງຂອງຄົນສອງຄົນ ອາດຊິເປັນເລື່ອງເຂົ້າໃຈຜິດລະຫວ່າງເພິ່ນກັບຜູ້ນີ້ເນາະ. ແຕ່ວ່າມາກະຕຸ້ນ ຫຼືວ່າໃຫ້ທາງນັ້ນຮ້ອນ ຫຼືວ່າເຜີຍຕົວໃຫ້ຄວາມສຳຄັນກັນແດ່ ອີ່ຫຍັງປະມານນີ້ບໍເນາະ. ຕູ້ຄຳກໍບໍ່ເຂົ້າໃຈເນາະພີ່ນ້ອງ. ແລະ ຕູ້ຄຳກໍໄດ້ເຫັນຫຼາຍໆຄົນເນາະ ໝູ່ເພື່ອນນີ້ແຫຼະ ທີ່ອອກມາເວົ້າມາສະແດງໂຕເນາະ ຜູ້ທີ່ເຮັດຢູທູບກ່ຽວກັບສາຍບຸນກໍໄດ້ ພີ່ນ້ອງເອີຍເນາະ. ວ່າມາ ຕູ້ຄຳເວົ້າບໍ່ຊັດເຈນ ຄືບໍ່ເອີ່ຍຊື່ມາໂລດ ຖ້າມີຂໍ້ມູນຄວາມຈິງ ພີ່ນ້ອງເອີຍເນາະ. ເພິ່ນວ່າຈັ່ງຊີ້ ຄືຄົນທີ່ເພິ່ນເຮັດນະ ເພິ່ນຮູ້ແລ້ວເນາະ ເພິ່ນຮູ້ດີຢູ່ແກ່ໃຈເພິ່ນເນາະ. ໃຜທີ່ມີສ່ວນກ່ຽວຂ້ອງກະໄດ້ຮູ້ ໜ້າຊິຮູ້ຊັດເຈນເນາະ. ແລະ ທັງນີ້ທັງນັ້ນ ຕູ້ຄຳກໍໄດ້ຂໍ້ມູນມາວ່າ ທາງຝ່າຍຊາຍນີ້ໄດ້ທັກ ຫຼືວ່າໄດ້ແຊັດ ຫຼືວ່າໄດ້ມາຄຸຍກັບນ້ອງຜູ້ຍິງຜູ້ນີ້ແລ້ວ ຈຶ່ງໃຫ້ຕູ້ຄຳຢຸດເຮັດຄລິບ ແລະ ບໍ່ໃຫ້ເອີ່ຍຊື່ໃຜເນາະ ເວົ້າໃຫ້ມັນຊັດເຈນຂຶ້ນລະພໍ ແລະ ບອກກັບ FC ວ່າ ມັນມີຂໍ້ມູນຄວາມຈິງ ແລະ ນ້ອງຜູ້ນັ້ນກະມີຕົວຕົນອີ່ຫຼີ ແລະ ອ້າຍຜູ້ນີ້ເພິ່ນກະໄດ້ເຂົ້າມາຫາຕູ້ຄຳ ວ່າໃຫ້ຕູ້ຄຳຈົບ ຕູ້ຄຳໄດ້ທຳໜ້າທີ່ ຫຼືວ່າຕູ້ຄຳໄດ້ເວົ້າອອກມານະ ມັນເປັນເລື່ອງຈິງ. ເພິ່ນກະຍອມຮັບວ່າເພິ່ນນະພູມໃຈເນາະ ດີໃຈທີ່ວ່າຕູ້ຄຳນີ້ກ້າເວົ້າ ທັງໆທີ່ບໍ່ແມ່ນເລື່ອງຂອງເຈົ້າຂອງ ຫຼືວ່າບໍ່ໄດ້ກ່ຽວຂ້ອງອີ່ຫຍັງ ແລະ ກຸ່ມນັ້ນ ຜູ້ທີ່ເຮັດນັ້ນກະເປັນຄົນລາວຄືກັນ. ຕູ້ຄຳກະຍັງເວົ້າເພື່ອຄວາມຖືກຕ້ອງເນາະ ແລະ ຕູ້ຄຳກະຍອມຮັບເນາະ ຍອມຮັບວ່າຕູ້ຄຳໄດ້ເວົ້າໄປ ໄດ້ບອກຄວາມຈິງເນາະກັບ FC ແຕ່ວ່າ FC ບາງກຸ່ມ FC ບາງຄົນກະບໍ່ຮູ້ ເພິ່ນກະໄດ້ດ່າໄດ້ວ່າກະບໍ່ເປັນຫຍັງເນາະ ກະແລ້ວແຕ່ເພິ່ນ ເພາະວ່າເຮົາກະໄດ້ເວົ້າບໍ່ຊັດເຈນນຳແດ່ເນາະ. ແຕ່ວ່າສິ່ງທີ່ຕູ້ຄຳເວົ້ານະ ເປັນເລື່ອງຈິງເນາະ. ຖ້າວ່າບໍ່ເປັນເລື່ອງຈິງ ຂໍໃຫ້ຄອບຄົວບໍ່ຢູ່ດີມີແຮງເນາະ ບໍ່ສຸກສະບາຍ ແລະ ຕົວຕູ້ຄຳເອງກະໃຫ້ສ້າງບໍ່ຂຶ້ນເນາະ ຫາເງິນກະບໍ່ໄດ້ ຊີວິດຄອບຄົວທີ່ເປັນຢູ່ເນາະ. ຖ້າວ່າມັນບໍ່ແມ່ນເລື່ອງຈິງນະ ອັນເນີ້ຍ ຕູ້ຄຳຂໍຢືນຢັນເລີຍເນາະ ມັນເປັນເລື່ອງຈິງອີ່ຫຼີພີ່ນ້ອງ. ຕູ້ຄຳບໍ່ໄດ້ແຕ່ງເລື່ອງສ້າງເລື່ອງ ພຽງແຕ່ວ່າຕູ້ຄຳບໍ່ເອີ່ຍຊື່ ບໍ່ເວົ້າຊື່ເນີ້ຍ ມັນໄດ້ຄິດຊວດ ແລ້ວກໍໄດ້ຄິດນຳວ່າ ມັນກ່ຽວກັບຄົນບ້ານເຮົານຳ ຊຶ່ງກໍເປັນໝູ່ຄູ່ກັນເອງເນາະ. ແຕ່ມັນກະເປັນເລື່ອງທີ່ຜິດ ແລະ ຄວາມຈິງເນາະ. ຕູ້ຄຳກໍເວົ້າຄວາມຈິງ ກໍຄິດວ່າມັນຊິບໍ່ຜິດຫຍັງເນາະ. ແຕ່ວ່າເຮົາກໍລືມໄປເນາະວ່າ ເລື່ອງລາວມັນເປັນຈັ່ງໃດ ກ່ຽວກັບຢູທູບເບີ ຫຼືວ່າສາຍບຸນນີ້ແລ້ວເນາະ. ເພາະວ່າທຸກຄົນ ຫຼືວ່າ FC ເນາະ ກໍມີແຕ່ວ່າ ຕູ້ຄຳເນີ້ຍ ມີອະຄະຕິຫຍັງບໍ່ ເວົ້າຈັ່ງຊັ້ນຊີ້ບໍ່ເນາະ. FC ເພິ່ນກໍຄິດໄປເອງ FC ຄອມເມັນໄປເອງເນາະ ເລີຍມັນທຳໃຫ້ທຸກຄົນຕາມເນາະ ພີ່ນ້ອງເນາະ. ແຕ່ກໍເຂົ້າໃຈເພິ່ນ ເຂົ້າໃຈ FC ເພິ່ນເນາະ ເພາະວ່າເຮົາກໍເວົ້າຊັດເຈນ. ເອົາ ຄລິບນີ້ກໍຄືຈະຊັດເຈນເນາະ ແລ້ວກໍເຂົ້າໃຈຕູ້ຄຳເນາະ. ຕູ້ຄຳກໍຍອມໃຫ້ FC ວ່າເນາະ ຍອມໃຫ້ FC ເວົ້າ ເພື່ອຄວາມຖືກຕ້ອງນີ້ເນາະ. ບໍ່ຮູ້ວ່າມັນເປັນກຳເປັນເວນອີ່ຫຍັງ ພີ່ນ້ອງເອີຍເນາະ ເຖິງໄດ້ມາກ່ຽວຂ້ອງກັນນີ້ນະ ພີ່ນ້ອງເນາະ. ແລະ ເຖິງໄດ້ເກີດກັບນ້ອງຜູ້ນັ້ນເນາະ. ເອົາເປັນວ່າຕໍ່ໄປນີ້ເນາະ ຈະບໍ່ມີຄລິບແບບນີ້ອີກແລ້ວ ພີ່ນ້ອງເນາະ. ຕູ້ຄຳຈະເວົ້າກໍຕໍ່ເມື່ອຜູ້ນັ້ນເນາະ ຄູ່ກໍລະນີເນີ້ຍ ຜູ້ນ້ອງຜູ້ຍິງເນີ້ຍ ພ້ອມຊິຊັດເຈນ ແລະ ຢູ່ຂ້າງໆຂອງຕູ້ຄຳນີ້ເນາະ ຕູ້ຄຳຈັ່ງຊິເວົ້າບາດນີ້ ພີ່ນ້ອງເອີຍເນາະ. ແຕ່ວ່າອັນນີ້ມັນກໍເປັນຄວາມຈິງຢູ່ ແຕ່ທີ່ເວົ້າກຶກໆກັກໆ ບໍ່ຊັດເຈນເນີ້ຍ ມັນກໍຢູ່ທີ່ຈຸດປະສົງຂອງນ້ອງເພິ່ນອີກເນາະ ແຕ່ມັນບໍ່ຮູ້ວ່າມັນຈະກະທົບກັບຕູ້ຄຳນຳເດ້. ຄິດວ່ານ້ອງເພິ່ນຈະໂອເຄຫັ້ນນະເນາະ ແຕ່ວ່າເພິ່ນບໍ່ໄດ້ຕ້ອງການໃຫ້ມັນເປັນແບບນີ້ ເພິ່ນວ່າຈັ່ງຊີ້ ພີ່ນ້ອງເອີຍເນາະ ບໍ່ໃຫ້ເລື່ອງລາວມັນເປັນແນວນີ້ຫັ້ນນະ. ແລະ ທັງນີ້ທັງນັ້ນເພິ່ນກໍວ່າ ທາງນັ້ນໄດ້ແຊັດໄດ້ທັກຫາເພິ່ນເນາະ ແລະ ຕູ້ຄຳກໍຍອມຮັບ ແລ້ວກໍຍອມຖືກວ່າແຫຼະ ພີ່ນ້ອງ ກໍຈະໄດ້ເນາະ ໃນເມື່ອມັນເປັນເລື່ອງຈິງ ແຕ່ວ່າທຸກຄົນບັດວ່າຕູ້ຄຳສ້າງເລື່ອງແຕ່ງເລື່ອງວ່າເນາະ ເອັນດູເຂົາ ເອັນເຮົາຂາດອີ່ຫຼີ ພີ່ນ້ອງເອີຍເນາະ. ນັ້ນແຫຼະ ພີ່ນ້ອງເອີຍເນາະ ເລື່ອງລາວອີ່ຫຍັງກໍປະມານນີ້. ຕູ້ຄຳກໍເວົ້າຊັດເຈນຂຶ້ນເນາະ ໃນຄລິບນີ້ຖືວ່າບໍ່ໄດ້ອ້ຳອຶ້ງເນາະ ຫຼືວ່າພາດພິງຜູ້ໃດເນາະ. ຢູທູບເບີບ້ານເຮົາເນີ້ຍ ທີ່ເຮັດກັບສາຍບຸນສາຍຫຍັງກໍແລ້ວແຕ່ເນາະ ເພິ່ນອາດຊິບໍ່ຮູ້ກ່ຽວຂ້ອງນຳ ແລະ ຫຼາຍໆຄົນກໍບໍ່ຮູ້ເນາະ. ແຕ່ວ່າຜູ້ທີ່ເຮັດນະ ຜູ້ຊາຍຜູ້ນີ້ນະ ເປັນຄົນທາງອື່ນ ແຕ່ວ່າມາຮ່ວມງານກັບຢູທູບເບີສາຍບຸນເນາະ ມາເປັນທີມງານຫັ້ນ. ຕູ້ຄຳກໍເວົ້າໄດ້ຊັດເຈນສ່ຳນີ້ເນາະ ແລ້ວກໍໃຫ້ FC ພໍ່ແມ່ພີ່ນ້ອງໄປຄິດເອົາພິຈາລະນາເບິ່ງເນາະ ເພາະວ່າຕູ້ຄຳກໍໄດ້ເວົ້າແລ້ວກໍຂໍເວົ້າສ່ຳນີ້ ຂໍຈົບຄລິບສ່ຳນີ້ເນາະ. ຕໍ່ໄປຕູ້ຄຳຈະບໍ່ລົງຄລິບອີກເນາະ ແຕ່ຕູ້ຄຳຢືນຢັນວ່າມັນມີຂໍ້ມູນອີ່ຫຼີ ຕູ້ຄຳບໍ່ໄດ້ສ້າງເລື່ອງເນາະ ບໍ່ໄດ້ສ້າງເລື່ອງ ແລະກໍບໍ່ໄດ້ແຕ່ງເລື່ອງ ບໍ່ໄດ້ເວົ້າລອຍໆເນາະ. ພຽງແຕ່ວ່າສິ່ງທີ່ຕູ້ຄຳເວົ້າເນີ້ຍ ທຸກຄົນບໍ່ເຊື່ອ ແລະກະຄອມເມັນຕ່າງໆນານາ ຕີລາຄາໄປໃນທາງທີ່ແບບວ່າມັນບໍ່ແມ່ນເນາະ. ກໍເຂົ້າໃຈ ຕູ້ຄຳກໍເຂົ້າໃຈ ເພາະວ່າຕູ້ຄຳເວົ້າກໍຊັດເຈນເອງເນາະ. ຕູ້ຄຳບໍ່ເອີ່ຍຊື່ມາເລີຍ ເພິ່ນວ່າຈັ່ງຊີ້ເນາະ. ຕູ້ຄຳກໍ ໂອ້ຍ ຈັກອີບາບທາງນີ້ ຈັກອີໂຕນທາງນີ້ເນາະ ແຕ່ມັນກະເຮັດຈັ່ງໃດພີ່ນ້ອງ ໄດ້ຕົກກະໄດໂພຍໂຈນເລີຍເນາະ ໄດ້ເຮັດຄລິບອອກໄປແຫຼະບາດນີ້. ຖ້າວ່າເຮົາບໍ່ອອກມາເວົ້າແນວນີ້ ທຸກຄົນກໍຍັງຊິເຂົ້າໃຈໄປໃນທາງທີ່ຜິດອີກເນາະ. ແຕ່ວ່າຕູ້ຄຳເວົ້າແນວນີ້ກໍຄືວ່າຊັດເຈນຂຶ້ນເນາະ ພີ່ນ້ອງເນາະ. ແຕ່ຕູ້ຄຳກໍຢືນຢັນແຫຼະວ່າມັນເປັນເລື່ອງຈິງເນາະ ຕາມທີ່ນ້ອງເພິ່ນໄດ້ເວົ້າຫັ້ນນະ. ແຕ່ວ່າມາບັດນີ້ນ້ອງເພິ່ນກໍຂໍໃຫ້ຈົບ ຕູ້ຄຳກໍຈົບເນາະ ແລະ ທັງທຸກຄົນທັງນັ້ນກໍຈົບ. ກໍຖືວ່າ ຖ້າວ່າ FC ທຸກຄົນຍັງນຶກບໍ່ອອກ ຄິດບໍ່ໄດ້ ກໍໃຫ້ມັນເປັນປິດສະໜາຊະ ໃຫ້ມັນເປັນປິດສະໜາ ກໍຖືວ່າເປັນປະຫວັດສາດກັບຕູ້ຄຳນີ້ແຫຼະເນາະ. ທີ່ວ່າມອງຕູ້ຄຳຊົ່ວ ຕູ້ຄຳບໍ່ດີ ກໍບໍ່ເປັນຫຍັງເນາະ ເພາະວ່າຄົນທີ່ມັນເຮັດ ມັນຮູ້ຢູ່ແກ່ໃຈ ແລະ ຕູ້ຄຳກໍໄດ້ຮັບຮູ້ວ່າມັນເປັນເລື່ອງຈິງເນາະ ແລະ ຍາດຕິພີ່ນ້ອງເພິ່ນກໍໄດ້ຮັບຮູ້ເປັນເລື່ອງຈິງອີ່ຫຼີ. ສ່ວນຜູ້ໃດ FC ທີ່ເຊື່ອບໍ່ເຊື່ອກໍແລ້ວແຕ່ເພິ່ນເນາະ ເພາະວ່າເພິ່ນກໍບໍ່ໄດ້ຮູ້ຂໍ້ມູນ ຫຼືວ່າບໍ່ຮູ້ຄືຕູ້ຄຳຮູ້ເນາະ. ມີແຕ່ວ່າປະໃຫ້ມັນເປັນປິດສະໜາ ໃຫ້ມັນເປັນປະຫວັດສາດ ເປັນອະດີດໄປຊະເນາະ. ຖືວ່າຕູ້ຄຳໄດ້ແຕ່ງເລື່ອງ ສ້າງເລື່ອງອີ່ຫຍັງທີ່ FC ຄິດກະແລ້ວແຕ່ເພິ່ນເນາະ. ແຕ່ເຮົານີ້ ຕູ້ຄຳນີ້ເວົ້າເລື່ອງຈິງ ເວົ້າດ້ວຍໃຈບໍລິສຸດເນາະ. ແຕ່ວ່າຕູ້ຄຳນີ້ເວົ້າບໍ່ຊັດເຈນ ມັນກໍເລີຍທຳໃຫ້ວ່າຕູ້ຄຳນີ້ໄປພາດພິງຜູ້ນັ້ນຜູ້ນີ້ ສາຍບຸນຫຼາຍຄົນ FC ໝູ່ເພື່ອນບ້ານເຮົາ ໃຜກໍແລ້ວແຕ່ເນາະ ກໍຢາກຮູ້ ຢາກຊາບຫັ້ນແຫຼະວ່າເປັນໃຜເນາະ. ຕູ້ຄຳເວົ້າເລີຍ ແນວເຮົາກໍເປັນຢູທູບໃດ໋ ເຂົາຊິຄິດວ່າເຮົາເຮີ້ຍ ອີ່ຫຍັງປະມານນີ້ເນາະ ພີ່ນ້ອງເນາະ. ກໍ ກໍແມ່ນຄວາມເພິ່ນ ເພິ່ນເວົ້າກໍຖືກ ແຕ່ຕູ້ຄຳຢືນຢັນວ່າສິ່ງທີ່ຕູ້ຄຳເວົ້ານີ້ເປັນເລື່ອງຈິງ ພີ່ນ້ອງ ມີຂໍ້ມູນອີ່ຫຼີເນາະ ພຽງແຕ່ວ່າມັນເອີ່ຍຊື່ບໍ່ໄດ້ ມັນຍັງມີອີ່ຫຍັງບາງຢ່າງເນາະ ທີ່ບໍ່ເອີ່ຍຊື່ ບໍ່ເນຍ ແຄ່ບອກວ່າເພິ່ນນະ ໄດ້ຮ່ວມງານ ຫຼືວ່າເຮັດງານຢູ່ກັບຢູທູບເບີສາຍບຸນເນາະ ສ່ຳນີ້ພໍ ພີ່ນ້ອງເອີຍເນາະ ຖືວ່າຕູ້ຄຳເວົ້າຊັດເຈນສ່ຳນີ້ພໍ ແລ້ວກະ FC ກໍໄປຄິດເອົາເອງເນາະ ແຕ່ວ່າຕູ້ຄຳເວົ້າທຸກຄລິບທີ່ຜ່ານມານະ ພວກເພິ່ນນະຮູ້ກັນຢູ່ແລ້ວເນາະ ແຕ່ລະຄົນ FC ຫຼືໃຜກໍແລ້ວແຕ່ທີ່ຮູ້ເລື່ອງລາວນີ້ນະ ຮູ້ຢູ່ແລ້ວ ພຽງແຕ່ວ່າຕູ້ຄຳເວົ້າບໍ່ຊັດເຈນແລ້ວ ຈະເອົາຄຳທີ່ຕູ້ຄຳເວົ້າບໍ່ຊັດເຈນນີ້ມາກົບເກື່ອນເລື່ອງນັ້ນໃຫ້ມັນຈົບໄປແຫຼະ ໃຫ້ຕູ້ຄຳນີ້ກາຍເປັນຄົນຜິດ ແລ້ວກໍວ່າຕູ້ຄຳນີ້ສ້າງເລື່ອງແຕ່ງເລື່ອງອີ່ຫຍັງປະມານນີ້ ພີ່ນ້ອງເນາະ ສິ່ງທີ່ຕູ້ຄຳໄດ້ຄິດຫັ້ນນະ ພີ່ນ້ອງເນາະ ແຕ່ກໍເອົາ ບໍ່ເປັນຫຍັງ ຄວາມຈິງຄືຄວາມຈິງເນາະ ຕູ້ຄຳກໍໄດ້ເວົ້າຄວາມຈິງ ແລ້ວກໍໃຜຊິເຊື່ອບໍ່ເຊື່ອກໍບໍ່ເປັນຫຍັງເນາະ ເຮົາກໍເອົາ ເພິ່ນກະໄດ້ເຮັດຄວາມດີ ມີຄວາມດີຄືກັນ ເພິ່ນກະໄດ້ເນາະ ພຽງແຕ່ວ່າເພິ່ນກະໄດ້ເຮັດຜິດພາດໄປ ແຕ່ເຮົາກະໃຫ້ໂອກາດເພິ່ນຢູ່ດອກເນາະ ສຳລັບເພິ່ນຍອມຮັບຜິດກະໄດ້ ຫຼາຍຄົນນະ ທຸກຄົນຜິດພາດກັນເບິດເນາະ ຖ້າວ່າຍອມຮັບຄວາມຈິງ ແລະ ຂໍໂທດ ນັ້ນຄືລູກຜູ້ຊາຍເນາະ ແລ້ວກະເລີ່ມຊີວິດ ເລີ່ມຕົ້ນໃໝ່ ເປັນຄົນດີເນາະ ສັງຄົມໃຫ້ອະໄພແນ່ນອນ ພີ່ນ້ອງເອີຍເນາະ ເຫັນບໍ່ ອົງຄຸລິມານເນາະ ອະຫິງສະກະ ໃນຊື່ໃນນາມອົງຄຸລິມານນີ້ ເປັນປີສາດຮ້າຍ ຂ້າຄົນນັບພັນຄົນ ລ້ານຄົນວ່າຊັ້ນເນາະ ແຕ່ເພິ່ນກໍຍັງໄດ້ມາຊື່ໃໝ່ເປັນອີ່ຫຍັງ ອະຫິງສະກະເນາະ ກໍໄດ້ບັນລຸນັ້ນແຫຼະພີ່ນ້ອງ ອັນນີ້ຄືກັນເນາະ ແຕ່ວ່າຕູ້ຄຳກໍເວົ້າເລື່ອງຈິງເນາະ ສິ່ງທີ່ຕູ້ຄຳເວົ້າ ຢືນຢັນຄຳເກົ່າວ່າເວົ້າເລື່ອງຈິງ ສິ່ງທີ່ຜິດພາດເວົ້າບໍ່ຊັດເຈນຫັ້ນແຫຼະພີ່ນ້ອງເອີຍເນາະ ທຸກຄົນກະຊິບໍ່ໃຫ້ອະໄພ ຫຼືວ່າຍັງຊິຄິດອະຄະຕິຢູ່ບໍ່ເນາະ ພີ່ນ້ອງເນາະ ແຕ່ກໍບໍ່ເປັນຫຍັງ ຕູ້ຄຳກໍຍອມ ພີ່ນ້ອງ ຍອມ ຖືວ່າຖືກນັ້ນເນາະ ເພື່ອອີ່ຫຍັງ ເພື່ອຄວາມຖືກຕ້ອງ ວ່າງ່າຍຊະ ຕູ້ຄຳເວົ້າຖືກຕ້ອງ ເວົ້າມີຂໍ້ມູນຊັດເຈນ ແຕ່ວ່າມັນບໍ່ຊັດເຈນທີ່ຕູ້ຄຳເວົ້າກ້ຳກຶ່ງເນາະ ບໍ່ເວົ້າອອກມາໃຫ້ມັນກະຈ່າງຈະ ຢ່າເວົ້າແບບນີ້ເນາະ ທຳໃຫ້ຫຼາຍຄົນຄິດວ່າຕູ້ຄຳນີ້ແຕ່ງເລື່ອງສ້າງເລື່ອງເນາະ ແມ່ນເນາະພີ່ນ້ອງ ເອົາ ຕູ້ຄຳກໍຝາກໄວ້ສ່ຳນີ້ ແລ້ວກໍເວົ້າສ່ຳນີ້ເນາະ ຂໍຈົບໃນຄລິບນີ້ຄລິບດຽວ ຕູ້ຄຳຈະບໍ່ອອກມາເວົ້າອີກແລ້ວເດີ ຕູ້ຄຳຈະຂໍຈົບ ພີ່ນ້ອງ ຂໍຈົບສ່ຳນີ້ເນາະ ຕູ້ຄຳບໍ່ອອກມາເວົ້າອີກແລ້ວ ກາບຂໍໂທດຂໍອະໄພນຳຫຼາຍໆເດີເນາະ ຖ້າວ່າຕູ້ຄຳເວົ້າຜິດພາດປະການໃດ ອັນໃດທີ່ບໍ່ເໝາະສົມຈັ່ງໃດກະແບບນີ້ແຫຼະ ມັນຈະສອນເຮົາເອງເນາະ ພີ່ນ້ອງເນາະ ເອົາ ໂອເຄ ພີ່ນ້ອງ ຕູ້ຄຳຄືຊິຂໍຕົວກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.